ແຕ່ເທົ່າທີ່ຮູ້ໆ ເຫັນຢູ່ວ່າຄົນຂະເໝນ ຂະໜາດຜິດກັນຍັງຂໍມາປິ່ນປົວທີ່ໂລງພະຍາບານໄທຢູ່ເລີຍເນາະ. ເຫັນບໍ່ຂ່າວນະ ພໍ່ຕູ້ເອີຍ? ເບິ່ງຂ່າວແດ່ເດີ ກ່ອນຊິເວົ້າຫຍັງອອກມາເນາະ. ມັນບໍ່ແມ່ນເລື່ອງງ່າຍໆໃດ໋ ມັນເປັນເລື່ອງລະດັບປະເທດພຸ້ນນະ. ເຈົ້າໄປຊວນປະເທດພະມ້າ ຊວນຂະເໝນ ຊວນລາວໄປຕີໄທວ່າຊັ້ນ. ມັນຂຳເນາະ ມັນເປັນເລື່ອງທີ່ແບບມັນເປັນໄປບໍ່ໄດ້ເດີ. ແລະທີ່ສຳຄັນ ຂ້ອຍບໍ່ຮ່ວມນຳເຈົ້າ ຂ້ອຍບໍ່ຮ່ວມລົບນຳພໍ່ຕູ້ນີ້ເດີ ຂ້ອຍບໍ່ເຫັນດ້ວຍ. ເພາະວ່າຂ້ອຍກະຮັກປະເທດໄທ ເຂົ້າຂ້າງຄວາມຖືກຕ້ອງເນາະ ເພາະວ່າຂ້ອຍໃຊ້ສິນຄ້າໄທຢູ່ເນາະ. ຖ້າຂ້ອຍໄປຕີໄທ ແມ່ນໃຜຊິຜະລິດສິນຄ້າໄທມາໃຫ້ຂ້ອຍໄດ້ກິນໄດ້ໃຊ້ເນາະ? ຖ້າຂ້ອຍໄປຕີໄທ ແມ່ນໃຜຊິມາຮ້ອງເພງມ່ວນໆເພາະໆໃຫ້ຂ້ອຍໄດ້ຟັງໄດ້ຮ້ອງ? ແລ້ວເພິ່ນຊິສ້າງລະຄອນດີໆມາໃຫ້ເຮົາໄດ້ເບິ່ງບໍ່ເນາະ? ຂ້ອຍບໍ່ຕີ ເພາະວ່າຂ້ອຍຍັງເພິ່ງພາປະເທດໄທຢູ່ເນາະ. ພີ່ນ້ອງຊາວລາວເອີຍ ກັບພະມ້າ ກັບຂະເໝນ ກຳປູເຈຍ ເຮົາເຂົ້າກັນແບບສາມຊາດເຂົ້າກັນຕີໄທຢູ່ເດີ. ຕີໄທເພິ່ນບອກ. ໂອ້ໂຫ ມະນຸດຖ້ຳມາແຕ່ໃສອີກແລ້ວທຸກຄົນເນາະ. ຊຶ່ງອັນນີ້ບໍ່ແມ່ນຄົນລາວເດີທຸກຄົນ ລາວເປັນຄົນຂະເໝນເນາະ ທີ່ມີຊາຍແດນຕິດກັບລາວ ແລ້ວລາວເວົ້າລາວໄດ້ ເວົ້າໄທໄດ້ເນາະ. ລາວກໍເລີຍແບບມາສວມລອຍເປັນຄົນລາວເລີຍ. ສາວອນໄດ້ຂໍ້ມູນມາຈາກອີກຊ່ອງໜຶ່ງເນາະທຸກຄົນ. ເພິ່ນບອກວ່າຄົນນີ້ເນາະ ຫຼືວ່າພໍ່ຕູ້ນີ້ຫັ້ນນະ ບໍ່ແມ່ນຄົນລາວເດີ ເປັນຄົນຂະເໝນເນາະ ມາທຳທ່າມາປ່ວນຄົນລາວ. ບອກວ່າເຮັດທຳທ່າວ່າເປັນຄົນລາວ ແລ້ວແບບວ່າໄປຊວນປະເທດນັ້ນປະເທດນີ້ໄປຕີໄທ. ເຈົ້າຕີໄປຄົນດຽວເດີຕູ້ ຕີໄປຄົນດຽວເລີຍເຈົ້ານະເນາະ. ມີແຮງຍ່າງຢູ່ບໍ່? ແຮງຊິຍ່ຽວຊິສີກໍຍັງບໍ່ມີນີ້. ໂອ້ໂຫ ເກັ່ງເກີນເນາະ. ຖ້າເກັ່ງຂະໜາດນັ້ນຄືບໍ່ໄປຕີລະ? ໄປຕີຊ່ວຍເຂົາເອເນາະ. ໄປສະເໜີໄປໂລດ ເຂົາຊິຮັບເຈົ້າຢູ່ເນາະ. ເພາະວ່າຄົນຂະເໝນ ຄົນເຖົ້າຄົນແກ່ 70 80 ເພິ່ນກໍຍັງຮັບເດ້ ໄປເປັນທະຫານນາຍແນວໜ້າຫັ້ນນະ. ສ່ຳເຈົ້ານີ້ກໍໜ້າຈະຮັບ ແຕ່ວ່າຈະເປັນຈັ່ງໃດ ອັນນີ້ບໍ່ຮູ້. ອັນນີ້ເວົ້າໄປຕາມຄລິບທີ່ເຈົ້າອອກມາເວົ້າເດີ ພໍ່ຕູ້ ບໍ່ໄດ້ບູລີເນາະ. ໃນເມື່ອເຈົ້າອອກມາເວົ້າແບບນີ້ ເຈົ້າກໍຕ້ອງຍອມຮັບກະແສທີ່ຈະຕອບກັບ. ຊຶ່ງສາວອນເປັນຄົນລາວ ກໍເລີຍອອກມາບອກວ່າຕໍ່ຕ້ານເນາະ ຂ້ອຍບໍ່ໄປຕີປະເທດໄທກັບເຈົ້າເດີເນາະ. ບໍ່ມີທາງທີ່ປະເທດລາວຈະໄປຕີປະເທດໄທ ແຍ່ງຊິງເອົາດິນແດນ ຫຼືວ່າແຍ່ງເອົາຫຍັງ ເຮົາຍັງບໍ່ຮູ້ເລີຍ. ຢູ່ດີໆ ຊິໃຫ້ໄປຕີເອົາ ບ້າຕິ. ຊິໄປຕີຊ່ອຍຂະເໝນ ໃຫ້ຂະເໝນໄດ້ດິນແດນຈັ່ງຊີ້ບໍ? ເຮົາບໍ່ໄດ້ມີສ່ວນໄດ້ສ່ວນເສຍ ເຮົາຊິໄປຕີເຮັດຫຍັງ ພໍ່ຕູ້? ເຈົ້າຕ້ອງມີສະໝອງຄິດໜ້ອຍໜຶ່ງ ກ່ອນເຈົ້າຊິໄປສູ້ຮົບເອົາຊີວິດຕົວເອງໄປສ່ຽງນະ ເຈົ້າຕ້ອງຮູ້ວ່າເຈົ້າຈະໄດ້ຫຍັງແໝ. ເວົ້າຫຍັງກະຄິດແດ່ເນາະ ອາຍຸປູນນີ້ແລ້ວເນາະ ເກັບແຮງໄວ້ໄປຍ່ຽວໄປອຶພຸ້ນນະເນາະ ດູແລລູກຫຼານເນາະ ຫຼຽວເບິ່ງໜ້າລູກຫຼານຫັ້ນ ຢູ່ດີໆ ຢູ່ຊື່ໆ ຢ່າມາສ້າງຄວາມແຕກແຍກແບບນີ້. ບໍ່ມີໃຜຢາກໄປຕີຮ່ວມກັນກັບເຈົ້າດອກພໍ່ຕູ້ ເຂົາກະຢ້ານຕາຍເນາະ. ເບິ່ງດູ ເຖົ້າແກ່ປານນັ້ນລະ ຊະລາປານນັ້ນລະ ຍັງຊິໄປຫາຕີຜູ້ນັ້ນຜູ້ນີ້. ທີ່ສຳຄັນນະ ປະເທດໄທກັບປະເທດລາວນະ ເປັນບ້ານພີ່ເມືອງນ້ອງ ເປັນພີ່ນ້ອງກັນ. ບໍ່ມີທາງເພິ່ນຈະຕີກັນ ເພາະວ່າຫຍັງ? ລາວໄທຈັບມືກັນ ຢ່າງເຊັ່ນ ສ້າງຂົວມິດຕະພາບລາວກັບໄທຈັບມືກັນ ຍິນດີ ແບບນີ້ ເພິ່ນຊິໄປຕີກັນເຮັດຫຍັງ? ເພິ່ນໃຊ້ນີ້ ເພິ່ນບໍ່ຕີກັນ ລາວໄທນະ ເພາະວ່າຮັກກັນ ພີ່ນ້ອງກັນ ພາສາກໍຍັງຄືກັນອີກ ວັດທະນະທຳກໍຄືກັນອີກ ແລ້ວຄົນລາວຫຼາຍໆຄົນກໍໃຊ້ຜະລິດຕະພັນຂອງໄທຫຼາຍແຮງ. ບໍ່ເຊື່ອເຈົ້າຍ່າງເຂົ້າໄປເບິ່ງໂລດ ຊຸບເປີມາເກັດ ຫຼືວ່າຮ້ານຄ້າ ມີແຕ່ສິນຄ້າໄທ. ແຕ່ທີ່ແນ່ໆ ພໍ່ຕູ້ນີ້ນະ ບໍ່ແມ່ນຄົນລາວເດີເນາະ ເທົ່າທີ່ສາວອນໄດ້ຂໍ້ມູນມາເນາະ ເພິ່ນເປັນຄົນຂະເໝນ ແລະ ເວົ້າລາວໄດ້ ເວົ້າໄທໄດ້ເນາະ ແຕ່ເພິ່ນມາສະແດງໂຕແບບວ່າເປັນຄົນລາວ ຄືຊິຢາກເປັນຄົນລາວຫຼາຍເນາະ. ແລ້ວເລື່ອງໃດລາວຊິໄປຕີໄທ? ພໍ່ຕູ້ຊິເວົ້າຫຍັງຫັ້ນນາ ໄປຕີຄົນດຽວເດີ ຂ້ອຍບໍ່ຮ່ວມລົບນຳເຈົ້າດອກ. ໂອ້ຍ ທັງຫຼາຍເພິ່ນລະຮັກກັນແພງກັນເນາະ ຊິໄປຕີເຮັດຫຍັງ? ເພາະວ່າໄທລາວເນາະ ເປັນພີ່ນ້ອງກັນເນາະ ເປັນມິດເນາະ. ຂະໜາດປະເທດໄທເພິ່ນນ້ຳຖ້ວມ ຄົນລາວເຮົາຫັ້ນນະ ມີກຳລັງຊັບທີ່ບໍ່ຫຼາຍເນາະ ຈຳນວນຄົນກໍບໍ່ຫຼາຍ ຄົນລາວເຮົາຍັງແບບເກັບເງິນກັນນະ ເພື່ອຊ່ວຍເຫຼືອປະເທດໄທເລັກໆນ້ອຍໆ ກໍຍັງດີ. ເພາະວ່າຫຍັງ? ເພາະວ່າປະເທດໄທເພິ່ນຊ່ວຍເຮົານັ້ນຫຼາຍ ພໍ່ຕູ້. ເຂື່ອນແຕກ ນ້ຳຖ້ວມ ໄຟໄໝ້ ຄົນໄທຍື່ນມືເຂົ້າມາຊ່ວຍເປັນຄົນແລກ. ຖ້າສົມມຸດວ່າພໍ່ຕູ້ນີ້ເປັນຄົນລາວ ບັງເອີນປ່ວຍ ປ່ວຍຂັ້ນຮຸນແຮງ ສົມມຸດວ່າເນາະ ມັນເວົ້າບໍ່ໄດ້ເລື່ອງອັນນີ້ເນາະ. ໃນເມື່ອເພິ່ນມາຕໍ່ຕ້ານປະເທດໄທແບບນີ້ເດ້ ເພິ່ນຢາກສູ້ລົບກັບໄທເດ້. ສາວອນກໍຂໍຍົກຕົວຢ່າງໃຫ້ທຸກຄົນໄດ້ຟັງ. ສົມມຸດເນາະ ແບບບາງທີປະເທດລາວເຮົາເຄື່ອງມືບໍ່ພ້ອມຈັ່ງຊີ້ນະ ແລ້ວຕ້ອງຈຳເປັນໄດ້ສົ່ງຕໍ່ໄປປະເທດໄທຈັ່ງຊີ້ນະ ເຈົ້າຊິເປັນຈັ່ງໃດນໍ? ເພາະວ່າຫຍັງ? ໃນເຂດນີ້ນະ ປະເທດໄທນະ ໝໍເພິ່ນເກັ່ງ ເຄື່ອງມືເພິ່ນທັນສະໄໝ. ຫຼືວ່າຖ້າເຈົ້າເປັນຄົນຂະເໝນ ເຈົ້າກະປິ່ນປົວຢູ່ແຕ່ປະເທດເຈົ້າ ເຈົ້າບໍ່ຕ້ອງໄປວົນນຳເພິ່ນເນາະ. ແຕ່ເທົ່າທີ່ຮູ້ໆ ເຫັນຢູ່ວ່າຄົນຂະເໝນ ຂະໜາດຜິດກັນຍັງຂໍມາປິ່ນປົວທີ່ໂຮງພະຍາບານໄທຢູ່ເລີຍເນາະ. ເຫັນບໍ່ຂ່າວນະ ພໍ່ຕູ້ເອີຍ? ເບິ່ງຂ່າວແດ່ເດີ ກ່ອນຊິເວົ້າຫຍັງອອກມາເນາະ. ມັນບໍ່ແມ່ນເລື່ອງງ່າຍໆໃດ໋ ມັນເປັນເລື່ອງລະດັບປະເທດພຸ້ນນະ. ເຈົ້າໄປຊວນປະເທດພະມ້າ ຊວນຂະເໝນ ຊວນລາວໄປຕີໄທວ່າຊັ້ນ. ມັນຂຳເນາະ ມັນເປັນເລື່ອງທີ່ແບບມັນເປັນໄປບໍ່ໄດ້ເດີ. ແລະທີ່ສຳຄັນ ຂ້ອຍບໍ່ຮ່ວມນຳເຈົ້າ ຂ້ອຍບໍ່ຮ່ວມລົບນຳພໍ່ຕູ້ນີ້ເດີ ຂ້ອຍບໍ່ເຫັນດ້ວຍ. ເພາະວ່າຂ້ອຍກະຮັກປະເທດໄທ ເຂົ້າຂ້າງຄວາມຖືກຕ້ອງເນາະ ເພາະວ່າຂ້ອຍໃຊ້ສິນຄ້າໄທຢູ່ເນາະ. ຖ້າຂ້ອຍໄປຕີໄທ ແມ່ນໃຜຊິຜະລິດສິນຄ້າໄທມາໃຫ້ຂ້ອຍໄດ້ກິນໄດ້ໃຊ້ເນາະ? ຖ້າຂ້ອຍໄປຕີໄທ ແມ່ນໃຜຊິມາຮ້ອງເພງມ່ວນໆເພາະໆໃຫ້ຂ້ອຍໄດ້ຟັງໄດ້ຮ້ອງ? ແລ້ວເພິ່ນຊິສ້າງລະຄອນດີໆມາໃຫ້ເຮົາໄດ້ເບິ່ງບໍ່ເນາະ? ຂ້ອຍບໍ່ຕີ ເພາະວ່າຂ້ອຍຍັງເພິ່ງພາປະເທດໄທຢູ່ເນາະ. ແລະທີ່ສຳຄັນເນາະ ປະເທດໄທເພິ່ນມີມະນຸດສະຍະທຳ ເພິ່ນບໍ່ໄດ້ແບບວ່າຫ້າວໄດ້ຫ້າວຕີ ຫ້າວໄດ້ຫ້າວຍິງເນາະ. ເຈົ້າກໍຮູ້ຕິ ຂ່າວທີ່ຜ່ານມາກໍຄືຂະເໝນຍິງກ່ອນນະ ຈັກລອບແລ້ວ ເຈົ້າຮູ້ບໍ່? ເຈົ້າເບິ່ງຂ່າວບໍ່ເນາະ? ຫຼືວ່າເຈົ້າຢູ່ແຕ່ໃນຖ້ຳບໍ່ ພໍ່ຕູ້? ອອກຈາກໃນຖ້ຳແດ່ເດີ ເບິ່ງຂ່າວແດ່ເນາະ. ກໍຕາມຄລິບ ໃນເມື່ອພໍ່ຕູ້ອອກມາເວົ້າແບບນີ້ເດ ກໍຕ້ອງໄດ້ເວົ້າຕອບໂຕ້ແບບນີ້ ກໍຕ້ອງໄດ້ຮັບໃຫ້ມັນໄດ້ເນາະ. ກໍຕາມຄລິບ ພິຈາລະນານຳກັນທຸກຄົນເນາະ. ສຳລັບຄລິບນີ້ ສາວອນກໍຈະຂໍອະນຸຍາດຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປທຸກຄົນ. ບາຍບາຍ.